ມາເບິ່ງບັນຍາກາດທາງໂຮງທານ ຕອນນີ້ຄຶກຄື້ນແຮງ. ໂຮງທານຫຍັງແດ່ອັນນີ້? ຜັດໝີ່ ໝາກຖົ່ວດິນ ນ້ຳຫວານ. ປາໂທ້ ບໍ່ຢາກຊີມບໍ່? ເຮົາຊິໝູນເຂົາໄດ້ຢູ່. ໄປເບິ່ງນຳກັນພີ່ນ້ອງ ມີຫຍັງແດ່ ສາວບຸນເລີດ? ຜັດມາມ່າ ຜັດມາມ່າ ຂອງບ້ານດອນນ້ຳເງິນ ຜັດມາມ່າ. ໄປເບິ່ງນຳກັນພີ່ນ້ອງ ເອົາຕາມກັນ. ເຫັນແຕ່ຄົນ ໂຮງທານຜັດໝີ່ທາງນີ້. ໄດ້ແຄ່ມອງພີ່ນ້ອງ. ຖືດີໆ ມັນຊິຄວ່ຳ. ແຊບບໍ່? ຄືຊິເມື່ອຍນະ ໄດ້ແຕ່ເບິ່ງພີ່ນ້ອງ. ໂຮງທານຜັດໝີ່ຂອງພີ່ນ້ອງບ້ານດອນຖ້ຳເງິນ. ຕົ້ມໝາກຖົ່ວດິນ ຕົ້ມຫວານປາ ເບິດຮຽບຮ້ອຍ. ເອີຍ ອີນບັກຫຼ້າ ຂອງແມ່ລູກ ບັກຫຼ້າແມ່ໃຫ້ນຳໃຫ້ມັນນອນເດີ. ເກືອບບໍ່ໄດ້ກິນ. ໃຫ້ແມ່ໄປຕໍ່ຄິວ. ໄດ້ແຕ່ເບິ່ງພີ່ນ້ອງເອີຍ. ຂາຍດີຄັກ ຍຸ້ມນຳກໍບໍ່ທັນ. ຄືນຶກວ່າຄົນ ພີ່ນ້ອງ. ໄປ ເທົ່ານັ້ນ. ບ້ານຢູ່ເໜືອ ແມ່ອອກພອນ ແມ່ເຈົ້າສູງພອນ. ບັນຍາກາດພາຍໃນວັດກະຄົນເລີ່ມຫຼາຍແລ້ວພີ່ນ້ອງເອີຍ. ທາງສາລາເພິ່ນກະເລີ່ມເຮັດພິທີແລ້ວ. ເພິ່ນເຮັດພິທີບວດ ບວດແມ່ຂາວ. ເອົ້າ. ແລ້ວກໍພໍອອກຈາກກຳແພງ ບ້ານໂພໄຊພູມ ກຳລັງຂຸ້ນຂ້ຽວເຮັດແນວຢູ່ແນວກິນ. ຮັບແຂກຮັບຄົນ ບ້ານໃກ້ເຮືອນຄຽງ. ໂຮງທານກໍຍັງມີມາເລື້ອຍໆ ພີ່ນ້ອງ. ມີຫວານ ມີຫວານ ມີນ້ຳ ນ້ຳຊົງ ນ້ຳນັ້ນນ້ຳນີ້ ພີ່ນ້ອງ ມີຫຼາຍແນວ ມີມາເລື້ອຍໆ ຜັດໝອກ ຜັດໝີ່ ນ້ຳອັດລົມ ໄດ້ຮອດເຂົ້າຈີ່ໃຫຍ່ພຸ້ນພີ່ເຮົານະ ໂຮງທານເຂົ້າຈອກເຂົ້າຈີ່ ພີ່ນ້ອງ ແຕ່ເບິດແລ້ວລະ ທັງນ້ຳຫວານ ປາ ຫວານເຕັມຊາມ ພີ່ນ້ອງ. ໂຮງທານ ໂຮງທານເຂົ້າຈີ່ ແມ່ນ້ອງການ ກິນເຂົ້າຈີ່ໂຮງທານ ພີ່ນ້ອງ. ບີບໃຫ້ແດ່ນົມນະ. ນົມໄມ່ມີ ນົມໄມ່ມີ ນົມບໍ່ມີນ້ຳ. ໂຮງທານເຂົ້າຈີ່ ສັດທາບ້ານເຮົາເອງ ພີ່ນ້ອງ. ເກັບເອົາແດ່ ຜູ້ໃດຈະເຮັດກະບາກເດ້ ເຈົ້າເອົາໄປແຂງ. ຄົນຫຼາຍພີ່ນ້ອງ ໂຮງທານ ແຕ່ລະໂຮງທານເພິ່ນກໍມາ.